ເຮົາອັນໄດ້ມັນຕົ້ນມາ ມັນຕົ້ນອັນແຫ້ງນະ ເຮົາມາແຊ່ນ້ຳໃຫ້ມັນນັ້ນກ່ອນ ໃຫ້ມັນບານ ໃຫ້ມັນປຽກ. ຈາກນັ້ນເຮົາກໍຕຽມແອ່ງນີ້ ແອ່ງນີ້ເອົານ້ຳໃສ່ ນ້ຳລິດໜຶ່ງ ນ້ຳລິດໜຶ່ງ ແລ້ວກໍໃສ່ຫົວອາຫານອັນນີ້ນີ້ ໃສ່ຫົວອາຫານນີ້ 3 ຂີດຕໍ່ແອ່ງ ບໍ່ເຖິງ ບາງເທື່ອກໍ 2 ຂີດກໍໄດ້ ບໍ່ຈຳເປັນວ່າໃສ່ 3 ຂີດຫຍັງລະ. ແລ້ວກໍເຮົາ ອັນນີ້ຝັກເປືອກໝາກພ້າວນີ້ເນາະ ເປືອກໝາກພ້າວນີ້ ໝາກພ້າວອັນທີ່ເຂົາກິນແລ້ວນີ້ ເອົານີ້ ຝັກໃຫ້ເປັນຕອນເປັນຕອນນະນີ້ ຕອນນ້ອຍນະນີ້. ອັນນີ້ ຄັນເຮົາເຮັດພໍ່ແມ່ພັນນີ້ ເຮົາເອົາຕົວນີ້ກົບໜ້າມັນ ກົບໃຫ້ມັນອັນພໍ່ແມ່ພັນລີ ແລ້ວກະໄຂ່ໃສ່ບ່ອນນີ້ ໄຂ່ໃສ່ຕົວນີ້ນີ້. ນີ້ເຮົາເອົາອັນຫົວອາຫານແຊ່ນ້ຳໃຫ້ມັນເປື່ອຍ ໃຫ້ມັນລະລາຍ. ຄັນຫົວອາຫານລະລາຍແລ້ວກະມາເອົາມັນຕົ້ນໃສ່ ມັນຕົ້ນທີ່ເຮົາແຊ່ນ້ຳ. ໃສ່ປະມານ 2 ໂລນີ້. ປະມານນີ້ ມັນຕົ້ນນະ ເອົາພໍງາມຕາ. ນ້ຳກໍພໍດີລິບລີນະນີ້ນະ ນ້ຳນະພໍດີເມົານີ້ນະ. ຫຼັງຈາກເອົາມັນຕົ້ນມາແນວນີ້ ອັນໃສ່ແນວນີ້ແລ້ວກະມາເອົາອັນກາບໝາກພ້າວໂຕທີ່ເຮົາສັບນ້ອຍໆນີ້ໃສ່. ປະມານນີ້ ກາບໝາກພ້າວນີ້ໃສ່ປະມານນີ້. ຫຼັງຈາກນັ້ນມາແລ້ວເຮົາກໍຄົນໆໆໃຫ້ມັນເຂົ້າກັນນະ ຊາວໆມັນເຂົ້າກັນນະ ໃຫ້ປະສົມກັນນະ. ແລ້ວກໍແປງໜ້າມັນດີໆນີ້ ແລ້ວກໍເອົາອັນກາບໝາກພ້າວອັນໂຕໃຫຍ່ ໂຕເຮົາເຮັດໃຫຍ່ນີ້ມາຢອງໜ້າໜ້ອຍນີ້. ຢອງໜ້ານີ້ໄວ້ໃຫ້ເວລາໃຫ້ມັນ ຕົວຜູ້ຕົວແມ່ມັນມາປະສົມພັນກັນນະ ມາໄຂ່ໃສ່ຕາມນີ້ ບາງເທື່ອມັນກໍໄຂ່ໃສ່ແນວນີ້ແຫຼະ ໄຂ່ໃສ່ນີ້ ໄຂ່ໃສ່ນີ້ ຕາມອັນກາບໝາກພ້າວນີ້ແຫຼະ. ໃສ່ແນວນີ້ ແລ້ວກໍບໍ່ໃສ່ຫຼາຍນະ ປະມານນີ້ນີ້ແຫຼະ ໃສ່ກໍ. ຈາກນັ້ນເຮົາກໍມາເອົາໝາກກ້ວຍນີ້ ໝາກກ້ວຍສຸກ ມາໃສ່ໃຫ້ມັນໜ່ວຍໜຶ່ງກໍໄດ້ ໃສ່ໃຫ້ພໍ່ແມ່ພັນມັນກິນ. ອັນນີ້ກໍຕຽມເອົາພໍ່ແມ່ພັນໃສ່ ມີແຕ່ວ່າເຮົານັບເບິ່ງວ່າພໍ່ແມ່ພັນຕົວຜູ້ຕົວແມ່ມັນມີເທົ່າໃດເນາະ. ແຕ່ວ່າຂອງຂ້ອຍນີ້ໃສ່ພໍ່ພັນນະ ຕົວຜູ້ນີ້ສາມໂຕ ແລ້ວໂຕແມ່ນີ້ມັນຫຼາຍກວ່າໂຕຜູ້ນີ້ ເຮົາໃສ່ສີ່ໂຕ. ອັນນີ້ປ່ອຍໃສ່ໃນນີ້ ແລ້ວກະເອົາຝາປິດໄວ້. ໂຕນີ້ຖືວ່າສຳເລັດແລ້ວ ໂຕນີ້ນະ ປະໄວ້ 15 ມື້ ແລ້ວກະມາເກັບພໍ່ແມ່ພັນອອກ. ເກັບພໍ່ແມ່ພັນອອກ ໃສ່ຊຸດໃໝ່ ແປງປະສົມອາຫານຄືແບບອັນເກົ່ານີ້ ແລ້ວກະມີແຕ່ເກັບພໍ່ແມ່ພັນມາໃສ່ແອ່ງໃດແອ່ງນັ້ນ ແລ້ວກະແລ້ວ. ອັນນີ້ເນາະ ເວລາເຮົາປະສົມອາຫານແລ້ວ ເຮົາກໍປະໄວ້ໃນນີ້ ແລ້ວກໍບາດນັ້ນກໍມາເກັບເອົາພໍ່ແມ່ພັນໃສ່. ໂຕນີ້ພໍ່ພັນມັນຈະໜ້ອຍ ພໍ່ພັນໜ້ອຍ ໂຕແມ່ພັນຫຼາຍ ໂຕແມ່ຫຼາຍກວ່າໂຕຜູ້. ມີແຕ່ວ່າເຮົານັບເບິ່ງ ແຕ່ອັນພໍ່ພັນນີ້ເອົາໃສ່ແອ່ງໄດ້ລະສາມໂຕກໍໄດ້. ໃສ່ແອ່ງລະສາມໂຕ ສາມໂຕ. ໂຕແມ່ຫຼາຍເຮົາກໍໃສ່ແອ່ງລະສີ່ໂຕໜຶ່ງ. ບາດນັ້ນເຮົາກໍເອົາຝາປົກປິດໄວ້ ປະ 15 ມື້ ແລ້ວກໍເກັບພໍ່ແມ່ພັນອອກ.